ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ບ່າວລອນຊິພາທຸກຄົນໄປເລ່ນບ້ານໝໍ້ພຸເນາະພີ່ນ້ອງເນາະ, ເພາະວ່າເປັນງານບຸນ ຫຼືວ່າບຸນປະເພນີປະຈຳປີຂອງບ້ານໝໍ້ພຸເດີພີ່ນ້ອງເດີ. ຊຶ່ງບ້ານອື່ນໆກໍຊິເຮັດຄືກັນເນາະພີ່ນ້ອງເນາະ. ໃນເດືອນ 3 ເດືອນ 4 ອາດຊິແມ່ນບຸນບ້ານ ກໍຄືບຸນພະເວດນັ້ນເອງເນາະ. ຊຶ່ງປະເພນີແຕ່ລະບ້ານກໍຊິມີຄວາມແຕກຕ່າງກັນໄປ ອາດຊິບໍ່ຄືກັນເນາະ, ແຕ່ວ່າຮູບແບບການເຮັດຄືກັນ, ແຕ່ວ່າປະເພນີວິທີປະກອບໃນການເຮັດຫັ້ນນະເນາະ, ໂດຍສະເພາະນີ້ແມ່ນເພິ່ນຊິແຫ່ພະເວດເຂົ້າເມືອງເນາະ. ເພິ່ນກໍຈະມີໃຫ້ນັກຮຽນ ໃຫ້ພໍ່ແມ່ປະຊາຊົນໄປຟ້ອນເນາະ, ໄປຟ້ອນ ຫຼືວ່າແຫ່ຜ້າພະເວດນັ້ນແຫຼະເນາະພີ່ນ້ອງເນາະ ເຂົ້າເມືອງ. ກະຈະເອົາເຍົາວະຊົນ ຜູ້ເຖົ້າຜູ້ແກ່ແດ່ ແລະກະອ້າຍນ້ອງເຍົາວະຊົນນັກຮຽນນັ້ນແຫຼະ ໂຮງຮຽນແຕ່ລະໂຮງຮຽນເພິ່ນກະໄປຟ້ອນ ຫຼືວ່າສະແດງສິລະປະນັ້ນເນາະພີ່ນ້ອງເນາະ. ຕອນນີ້ເຮົາກະເລີ່ມຕົ້ນເນາະພີ່ນ້ອງເນາະ, ຕອນນີ້ເຮົາກະເລີ່ມຕົ້ນຢູ່ທີ່ຫຼັກ 8 ເດີພີ່ນ້ອງເດີ ນະຄອນປາກເຊ ແຂວງຈຳປາສັກ, ເລີ່ມຈາກຫຼັກ 8 ໃຕ້ເນາະພີ່ນ້ອງເນາະ. ຕອນນີ້ເຮົາກໍມາຮອດໄຟແດງແລ້ວ ແລ້ວເຮົາກໍຊິລົງໄປພຸ້ນແຫຼະເນາະ ຫຼັກ 24 ທາງເມືອງເມືອງໂຂງພີ່ນ້ອງເນາະ. ທາງເມືອງເມືອງໂຂງພຸ້ນ ເປັນເສັ້ນທາງເລກທີ 13 ພີ່ນ້ອງເອີຍ. ຫຼາຍຄົນກໍອາດຊິຮູ້ເນາະພີ່ນ້ອງເນາະ. ແລະຕອນນີ້ເຮົາກໍເດີນທາງມາຮອດຫຼັກ 9 ເດີພີ່ນ້ອງເດີ, ປ້ຳ ປຕທ ຫຼັກ 9 ພີ່ນ້ອງ, ທາງເມືອງເມືອງໂຂງພີ່ນ້ອງ, ເສັ້ນທາງເລກທີ 13 ເນາະ. ເປັນເສັ້ນທາງຫຼັກ ເປັນເສັ້ນທາງສາຍເລືອດ ເປັນເສັ້ນທາງທີ່ຍາວຕັ້ງແຕ່ເໜືອຮອດໃຕ້ ຕັ້ງແຕ່ໃຕ້ຮອດເໜືອເນາະພີ່ນ້ອງເນາະ. ຕອນນີ້ເຮົາກະຂີ່ໄປເລື້ອຍໆເນາະ ປະມານ 24 ກິໂລເນາະພີ່ນ້ອງເນາະ. ອັນນີ້ກໍຮອດຫຼັກ ປະມານຫຼັກ 10 ເນາະພີ່ນ້ອງເນາະ, ຮອດຫຼັກ 10. ຕອນນີ້ຮອດຫຼັກ 14 ແລ້ວ, ຕອນນີ້ເຮົາກະແວ່ຊື້ແມັດເນາະພີ່ນ້ອງເນາະ, ເພາະວ່າທາງເຂົ້າກໍຄ່ອນຂ້າງວ່າຢ້ານໄງ່ເນາະພີ່ນ້ອງເນາະ, ເພາະວ່າເປັນທາງດິນແດງຢ້ານໄງ່ ກໍເລີຍວ່າຕ້ອງຊື້ຜ້າປິດປາກເນາະພີ່ນ້ອງເນາະ, ແມັດເອງເນາະ, ຊື້ແມັດນັ້ນເອງເນາະ ເພື່ອປົກປິດເນາະ ບໍ່ໃຫ້ຂີ້ຝຸ່ນ ຫຼືວ່າຂີ້ດິນໄງ່ໃສ່ຫັ້ນແຫຼະເນາະພີ່ນ້ອງເນາະ. ຕອນນີ້ກໍມາຮອດແລ້ວເດີ ບ້ານໝໍ້ພຸພີ່ນ້ອງ, ທາງເຂົ້າເດີພີ່ນ້ອງເດີ, ຮອດທາງເຂົ້າແລ້ວ ບ້ານຫຼັກ 24 ເນາະພີ່ນ້ອງເນາະ. ນີ້ຄືປ້າຍທາງເຂົ້າບ້ານໝໍ້ພຸເດີພີ່ນ້ອງເດີ, ເມືອງປະທຸມພອນ ແຂວງຈຳປາສັກ, ຮອດແລ້ວພີ່ນ້ອງເອີຍ. ແລະທາງເຂົ້າໄປກະຊິປະມານນີ້ເນາະພີ່ນ້ອງເນາະ. ກະສັງເກດເຫັນພີ່ນ້ອງເຮົາຂີ່ລົດອອກຂີ່ລົດເຂົ້າຫຼາຍເນາະ, ນີ້ສັງເກດຈັກໄງ່ແດ່ຈັກໜ້ອຍແດ່ເນາະ, ເພາະວ່າເປັນດິນແດງເນາະພີ່ນ້ອງເນາະ. ເຮົາກໍໄດ້ແວ່ຊື້ຜ້າປິດປາກເນາະພີ່ນ້ອງເນາະ. ເສັ້ນທາງເຂົ້າໄປກໍຖືວ່າເປັນດິນແດງ ແຕ່ກໍບໍ່ເປື້ອນ ບໍ່ຍາກເນາະ, ຖືວ່າຝົນຕົກມາພົມໜ້ອຍໜຶ່ງເນາະພີ່ນ້ອງເນາະ. ເສັ້ນທາງເຂົ້າໄປເພິ່ນກໍເກດດີຢູ່ພີ່ນ້ອງ, ກໍພໍໄປພໍມາເນາະພີ່ນ້ອງເນາະ. ແລະມາເຖິງຈຸດນີ້ກະໃກ້ເຂົ້າໝູ່ບ້ານແລ້ວເນາະແມ່ເນາະ, ເລີ່ມເຂົ້າໝູ່ບ້ານເພິ່ນແລ້ວ, ກະມີທົ່ງໄຮ່ທົ່ງນາ ແລະເພິ່ນກະທຳການກະເສດເນາະ, ປູກຜັກ ປູກສາລີ ປູກເຂົ້າໂພດນີ້ແຫຼະເນາະພີ່ນ້ອງ. ກະຖືວ່າບັນຍາກາດກະຄ່ອນຂ້າງວ່າງົດງາມເນາະພີ່ນ້ອງເນາະ, ເປັນໝູ່ບ້ານທີ່ຢູ່ແຄມນ້ຳໂຂງເນາະພີ່ນ້ອງເນາະ, ຢູ່ແຄມນ້ຳຂອງເນາະພີ່ນ້ອງເນາະ. ເຮົາເຂົ້າມາຮອດໝູ່ບ້ານເຂົາເຈົ້າແລ້ວເນາະ. ອັນນີ້ກໍເປັນບ້ານຂອງລຸງເຮົາເອງເນາະ ທີ່ວ່າເພິ່ນໄດ້ມາສ້າງຄອບຄົວຢູ່ບ້ານໝໍ້ພຸເນາະ. ເຮົາກໍໄດ້ຖືໂອກາດມາຫຼິ້ນນຳເພິ່ນ ມາກິນບຸນບ້ານນຳເພິ່ນເນາະ, ກໍຄືບ້ານລຸງແລະປ້າຫັ້ນເນາະພີ່ນ້ອງເນາະ. ເຂົ້າມາບ້ານເພິ່ນກະຄ່ອນຂ້າງສະອາດງາມຕາເດ້ພີ່ນ້ອງ, ເຖິງວ່າເປັນບ້ານນອກເທດສະບານເມືອງ ແຕ່ວ່າກະຖືວ່າເພິ່ນເກດ ໃນໝູ່ບ້ານເພິ່ນກະເກດເສັ້ນທາງດີເນາະ, ກະບໍ່ເປື້ອນເນາະ. ກະສະພາບຄອບຄົວແຕ່ລະບ່ອນກະຖືວ່າສົມຄວນແລ້ວເນາະພີ່ນ້ອງເນາະ, ຖືວ່າຢູ່ດີກິນດີພໍສົມຄວນຫັ້ນແຫຼະ. ແລ້ວກະສັງເກດວ່າໝູ່ບ້ານນີ້ແຕ່ລະຫຼັງຄາເຮືອນນີ້ແມ່ນວ່າມັກມ່ວນເດີພີ່ນ້ອງເດີ. ມັກມ່ວນຊຸມແຊວ ພີ່ນ້ອງປ້ອງປາຍມາຢ້ຽມມາຢາມກັນເນາະພີ່ນ້ອງເນາະ. ຫຼາຍຜູ້ຫຼາຍຄົນກະຖືວ່າກຳລັງແຫ່ໄປວັດເນາະພີ່ນ້ອງເນາະ, ເພື່ອແຫ່ພະເວດນະພີ່ນ້ອງ, ແຫ່ພະເວດເຂົ້າເມືອງຫັ້ນນະ ຕາມຮີດຄອງປະເພນີຫັ້ນນະເນາະ. ແຫ່ຜ້າພະເວດເຂົ້າໄປເມືອງ. ແລ້ວສັງເກດລົດບ່ອນນີ້ກໍຈະຕິດໜ້ອຍໜຶ່ງເນາະພີ່ນ້ອງເນາະ, ມີລົດໃຫຍ່ເນາະ, ເພິ່ນແຫ່ພະເວດເຂົ້າເມືອງເດ້ພີ່ນ້ອງເອີຍ ຕາມຮີດຄອງປະເພນີ. ຖືວ່າມື້ນີ້ເປັນມື້ຕັ້ງບຸນວ່າຊັ້ນຊະ, ມື້ອື່ນນີ້ແມ່ນເປັນມື້ເທດ ຫຼືວ່າຟັງທຳມະເທດສະໜາຫັ້ນແຫຼະພີ່ນ້ອງເອີຍ. ມື້ແລງກໍຈະມີການຄົບງັນຕາມຮີດຄອງປະເພນີຫັ້ນແຫຼະ, ອັນເຂົາເຈົ້າມັກມ່ວນເນາະ, ຫຼາຍບ້ານຫຼາຍທີ່ກໍອາດຊິມັກມ່ວນຄືກັນ. ຈ້າງໝໍລຳເລື່ອງທອງລອນເດ້ພີ່ນ້ອງເອີຍ, ໝໍລຳທອງລອນໄດ໋ເນາະ. ບາງບ່ອນກໍລຳຊິງ ລຳຫຍັງກໍວ່າກັນໄປ, ວົງລົດຕອກລົດຕີຫັ້ນນະ. ລູກເຕົ້າທີ່ໄປຢູ່ຕ່າງຖິ່ນຕ່າງເມືອງ ຫຼືວ່າຢູ່ໃກ້ມາໄດ້ເນາະ, ບຸນບ້ານເນາະ, ປີໜຶ່ງມີເທື່ອໜຶ່ງຈັ່ງຊີ້, ບາງຄົນເຂົາເຈົ້າກໍມາ ພາລູກພາເມຍມາເນາະ, ມາຢາມພີ່ຢາມນ້ອງ ມາຫຼິ້ນບຸນບ້ານວ່າຊັ້ນເຖາະໄປເນາະ. ຕອນນີ້ເຮົາກໍລໍຖ້າເນາະ, ເຮົາກໍຂີ່ລົດຈັກເນາະ, ກໍອາດຊິຫາຈັງຫວະສອດແຊກໄປແດ່ເນາະພີ່ນ້ອງເນາະ. ກໍມາຮອດໜ້າວັດເດີພີ່ນ້ອງເດີ, ຕອນນີ້ລົດຕິດເນາະພີ່ນ້ອງເນາະ. ສັງເກດຄຶກຄື້ນແຮງພີ່ນ້ອງ, ເພາະວ່າເຂົາເຈົ້າກຳລັງແຫ່ເດີພີ່ນ້ອງເດີ, ແຫ່ແລ້ວກໍມີການຟ້ອນເນາະ. ມ່ວນຊື່ນຫັ້ນນະພີ່ນ້ອງເອີຍ. ອັນນີ້ຖືວ່າເປັນຄະນະຈັດຕັ້ງຂັ້ນບ້ານເພິ່ນຫັ້ນແຫຼະເນາະ, ເອົາອົກເອົາໃຈໃສ່ ຫຼືວ່າສືບທອດຫັ້ນແຫຼະ, ສືບທອດກັນມາ ແລ້ວກໍພາເຮັດພາທຳເນາະ, ກໍພາເດັກນ້ອຍເຍົາວະຊົນໂຮງຮຽນແຕ່ລະບ່ອນໃກ້ຄຽງຫັ້ນນະເນາະ, ມີການມາເຕັ້ນ ສະແດງສິລະປະຕ່າງໆເນາະ. ແລ້ວກະຜູ້ຄົນກໍມາຂາຍສິ່ງຂາຍຂອງເນາະ, ມາຫຼິ້ນບຸນຫັ້ນແຫຼະວ່າຊັ້ນຊະເນາະ. ຄົນນີ້ກໍຫຼາຍໆ ພີ່ນ້ອງເອີຍ, ຫຼາຍພໍສົມຄວນເນາະພີ່ນ້ອງເນາະ. ມາຮອດຈັງຫວະນີ້ ເຮົາກະຫາບ່ອນຈອດລົດເຮົາໄວ້ກ່ອນເນາະ, ຈອດລົດຈັກເຮົາໄວ້ກ່ອນເນາະ, ຈອດມໍເຕີໄຊເຮົາໄວ້ກ່ອນເນາະ, ແລ້ວເຮົາກະຊິຍ່າງເຂົ້າໄປໃນວັດເນາະ, ໄປຖ່າຍຄລິບໃຫ້ພີ່ນ້ອງໄດ້ເຫັນ, ຖ່າຍຄລິບໃຫ້ພີ່ນ້ອງໄດ້ເບິ່ງເນາະພີ່ນ້ອງເນາະ. ບັນຍາກາດເພິ່ນເປັນແນວໃດເນາະ, ປະເພນີແຕ່ລະບ້ານກໍບໍ່ຄືກັນໄດ໋ເນາະພີ່ນ້ອງ. ຕອນນີ້ບ່າວລອນກຳລັງຈອດລົດເດີພີ່ນ້ອງເດີ. ຈອດລົດໄວ້ກ່ອນ ແລະຈະຍ່າງເຂົ້າໄປໃນເນາະ, ໄປຖ່າຍຮູບ ໄປຖ່າຍວິດີໂອ ໃຫ້ພີ່ນ້ອງໄດ້ເຫັນໄດ້ເບິ່ງ. ນີ້ໃນບ້ານໝໍ້ພຸ ບ້ານໝໍ້ພຸ ຫຼັກ ບ້ານໝໍ້ພຸເດີພີ່ນ້ອງເດີ ຫຼັກ 24 ຫຼັກ 24 ປະທຸມພອນພີ່ນ້ອງ ເມືອງປະທຸມພອນ ແຂວງຈຳປາສັກ ລາວໃຕ້ພີ່ນ້ອງ. ມັນກໍຈະມີພະເວດ ກັນຫາຊາດີ ຂີ່ຊ້າງຂີ່ມ້າແລ້ວເນາະ ອັນແຫ່ພະເວດເຂົ້າເມືອງນັ້ນແຫຼະ ແລ້ວກໍຖືຜ້າເນາະ ແຫ່ ຜ້ານັ້ນກໍຈະແຕ້ມຮູບແຕ່ລະ ຕັ້ງແຕ່ຕົ້ນຈົນຈົບມາແຫຼະ ເລື່ອງພະເວດເນາະ ເລື່ອງຊາດທີ່ວ່າພະເວດເນາະ ພະເວດສັນດອນຫັ້ນນະເນາະ ຊາດສຸດທ້າຍຫັ້ນແຫຼະ ທີ່ວ່າເພິ່ນເປັນໂພທິສັດຫັ້ນແຫຼະເນາະ ພີ່ນ້ອງເນາະ ສ້າງສົມບຸນຍາບາລະມີຫັ້ນແຫຼະ ເພື່ອຊິໄດ້ມາເປັນພະພຸດທະເຈົ້າໃນປັດຈຸບັນນີ້ແຫຼະ ທີ່ວ່າເຮົານັບຖືວ່າເປັນສາສະດາ ຫຼືວ່າເປັນທີ່ວ່າ ຈຶ່ງວ່າມີພຸດທະສາສະໜາຂຶ້ນມານີ້ເນາະ ພີ່ນ້ອງເນາະ. ນີ້ບັນຍາກາດວັດວາເພິ່ນກໍຈົດສວຍສົດງົດງາມ ພີ່ນ້ອງເອີຍ ຜູ້ຄົນກໍມາກມາຍກ່າຍກອງເນາະ ມາຢືນຊົມເຍົາວະຊົນ ອ້າຍນ້ອງເພິ່ນໄດ້ເຕັ້ນນັ້ນແຫຼະ ມ່ວນຊື່ນ ບຸນເພິ່ນມ່ວນແຮງ ພີ່ນ້ອງເອີຍ ບັນຍາກາດ. ສັງເກດພໍ່ໆແມ່ໆເພິ່ນມາເຕັ້ນຮ່ວມກັນກັບເຍົາວະຊົນໜຸ່ມນ້ອຍເນາະ ລູກຫຼານ. ໂອ້ຍ ເພິ່ນເປັນຕາສາດ ເພິ່ນມ່ວນເນາະ ເພິ່ນຊິໄດ້ບຸນຫຼາຍວ່າຊັ້ນສາ. ນັ້ນກໍຄືແຫ່ຜ້າພະເວດເນາະ ກໍຕັ້ງແຕ່ຕົ້ນເລື່ອງຫັ້ນແຫຼະ ຈົນຮອດຈົບເນາະ ເລື່ອງລາວແຕ່ລະຢ່າງກໍຂຽນບັນຍາຍເປັນພາບລົງໃສ່ໃນແພຫັ້ນແຫຼະເນາະ ແພຂາວ ເພື່ອໃຫ້ເຫັນຮີດຄອງປະເພນີວ່າ ເຄີຍເຮັດກັນມາ ກໍສືບທອດກັນມາແບບນີ້ແຫຼະພີ່ນ້ອງເອີຍ. ຕອນແລງຂອງມື້ນີ້ກໍແມ່ນມີການໝູ່ບຸນໝູ່ສິນກິນທານແຫຼະເນາະ ພີ່ນ້ອງເນາະ. ມື້ອື່ນກໍແມ່ນຟັງເທດເບິດມື້ຕະຫຼອດວັນ ຕະຫຼອດມື້. ເພິ່ນເຊື່ອກັນວ່າ ຖ້າໄດ້ຟັງເທດຟັງທຳ ຫຼືວ່າໄດ້ຟັງເລື່ອງກັນພະເວດສັນດອນເນາະ ຈະໄດ້ໄປເກີດໃນພະພຸດທະເຈົ້າເນາະ ໄປເກີດໃນພະພຸດທະເຈົ້າ ອັນນ່າ ໃນອະນາຄົດເນາະ ໃນຊາດອະນາຄົດ ກໍຄືພະສີອະລິຍະເມດໄຕເນາະ ຫຼັງຈາກໝົດສາສະໜາຂອງພະໂຄດົມຂອງເຮົາ ຫຼືວ່າພະພຸດທະເຈົ້າ ພະສຳມາສຳພຸດທະເຈົ້າໃນປັດຈຸບັນນີ້ເນາະ. ແຕ່ວ່າຍັງດົນພີ່ນ້ອງ ຍັງດົນ ບໍ່ແມ່ນວ່າຊິຍາວນີ້ດອກເນາະ ພີ່ນ້ອງເນາະ. ຖືວ່າຜູ້ໃດໄດ້ເຮັດບຸນພະເວດນີ້ນະ ໄດ້ກິນໄດ້ທານ ໄດ້ຟັງບຸນເທດກັນຫາສາລົກເນາະ ໄດ້ຟັງເທດບຸນພະເວດນີ້ເນາະ ຕະຫຼອດວັນຕະຫຼອດມື້ ຈົບລົງໃນມື້ດຽວວັນດຽວ ກໍຖືວ່າໄດ້ພະລາອານິສົງຫຼາຍຫັ້ນແຫຼະເນາະ. ພໍ່ເຖົ້າຜູ້ແກ່ ຜູ້ເຖົ້າຜູ້ແກ່ ພໍ່ແມ່ເວົ້າໃຫ້ຟັງເນາະ ແລ້ວກໍໃນເລື່ອງລາວກໍຊິເປັນແນວນັ້ນເນາະ ພີ່ນ້ອງເນາະ. ກໍເລີຍສືບທອດກັນມາເລີຍນະ ພີ່ນ້ອງເອີຍ. ເປັນບຸນປະເພນີຂອງແຕ່ລະປີ ຊຶ່ງແຕ່ລະປີກໍຈະໄດ້ຈັດ ຊຶ່ງແຕ່ລະປີກໍຈະໄດ້ເຮັດເນາະ ພີ່ນ້ອງເນາະ. ແລ້ວກໍເສື້ອຂາວໆນີ້ ຄິດວ່າໜ້າຈະເປັນພໍ່ບ້ານ ຫຼືວ່ານາຍບ້ານເພິ່ນເນາະ ທີ່ເພິ່ນໄດ້ນຳພາແນະ ພໍ່ແມ່ປະຊາຊົນ ລູກຫຼານໄດ້ມາສືບໄວ້ຕາວາມຮອຍປູເນາະ ສືບທອດປະເພນີເຄີຍເຮັດມາ ລາວກໍພາເຮັດ ແຕ່ວ່າຕາມໄດ້ລາວເປັນໂຄສົກ ລາວເວົ້າວ່າ ອັນຖ້າເບິດວາລະລາວໄປແລ້ວກໍຄອຍຜູ້ອື່ນສືບຕໍ່ເນາະ ແຕ່ວ່າລາວຍັງຢູ່ນີ້ກໍຊິເບິດປະມານ 2027 ນີ້ກໍຖືເບິດ ສະໄໝເພິ່ນແລ້ວເນາະ. ແຕ່ວ່າຂອບມົກຂອບໃຈທີ່ວ່າລູກຫຼານເອົາອົກເອົາໃຈໃສ່ ຖືວ່າໄດ້ມາເຮັດມາທຳ ກໍຖືວ່າໄດ້ບຸນນຳກັນເດີ ເພິ່ນວ່າແນວນັ້ນ. ເອົາ ຄັນວ່າການຈັດຕັ້ງເນາະ ຫຼືວ່າການນຳເພິ່ນພາເຮັດພາທຳ ກະໃນສິ່ງທີ່ດີທີ່ງາມ ເພິ່ນກະແຮ່ງດີແລ້ວເນາະ ກະຖືວ່າເປັນສີສັນຂອງບ້ານເນາະ ພີ່ນ້ອງເນາະ ທີ່ວ່າເພິ່ນໄດ້ເຮັດແບບນີ້ຫັ້ນນະ. ຫຼາຍບ່ອນຫຼາຍທີ່ກະບາງເທື່ອກະບໍ່ເຫັນແບບນີ້ພີ່ນ້ອງ ແຫ່ຢູ່ແຫ່ທຳມະດາເນາະ ແຕ່ວ່າມີການຟ້ອນການຫຍັງສະແດງສິລະປະ ກະຖືວ່າເປັນຄຶກຄື້ນນີ້ເນາະ ເຮັດໃຫ້ເຍົາວະຊົນມີສ່ວນຮ່ວມເນາະ ພໍ່ແມ່ຜູ້ປົກຄອງ ແລ້ວກະນ້ອງໆນັກຮຽນເນາະ ໂຮງຮຽນ ມ.ຕົ້ນ ມ.ປາຍ ຈັ່ງຊີ້ ກະໄດ້ມາຮ່ວມນຳໄດ໋ພີ່ນ້ອງ. ກະຖືວ່າໃຫ້ເຮັດໃຫ້ເຍົາວະຊົນຄົນລຸ້ນໃໝ່ໃກ້ຊິດກັບວັດກັບວາແດ່ ຫຼືວ່າເຂົ້າໃຈແດ່ໃນລະດັບໜຶ່ງເນາະ ຫຼືວ່າບໍ່ເຂົ້າໃຈເບິດກະເຂົ້າໃຈແດ່ ກ່ຽວກັບເປັນຫຍັງຈະຕ້ອງເຮັດບຸນພະເວດສັນດອນແຕ່ລະປີ ມີເລື່ອງລາວເປັນຈັ່ງໃດມາເນາະ ມີເລື່ອງລາວປະຫວັດຄວາມເປັນມາແນວໃດເນາະ ເຮົາກະຈະໄດ້ຮູ້ໄດ໋ເນາະ ພີ່ນ້ອງເນາະ. ອີກຢ່າງໜຶ່ງກະເປັນທີ່ເຕົ້າລວມຄວາມສະໝານສາມັກຄີ ເຮັດໃຫ້ພີ່ນ້ອງປ້ອງປາຍໃນບ້ານໃນເມືອງນີ້ກະຖືວ່າໄດ້ພູດໄດ້ຈາໄດ້ເວົ້າໄດ້ຄຸຍກັນນັ້ນແຫຼະ ຖາມຄວາມສຸກຄວາມທຸກກັນ ແລ້ວກະໄດ້ມາຟັງເທດຟັງທຳເຮັດບຸນຮ່ວມກັນ. ລູກເຕົ້າທີ່ວ່າບໍ່ໄດ້ຄ່ອຍມາບ້ານ ມາຫາພໍ່ຫາແມ່ໃນຊ່ວງບຸນຊ່ວງສິນ ສິນທານຈັ່ງຊີ້ ກະຊິໄດ້ມີໂອກາດໄດ້ມາຫາພໍ່ຫາແມ່ແຫຼະເນາະ ພີ່ນ້ອງເນາະ. ໂດຍສະເພາະໃນເດືອນ 3 ເດືອນ 4 ນີ້ກະຊິປະຄະມະກັບບຸນປີໃໝ່ລາວແດ່ເນາະ ກະມີການເຮັດບຸນພະເວດເນາະ ບາງຄົນກະເຮັດໄວ ບາງຄົນກະເຮັດຊ້າ ແຕ່ລະບ້ານກະບໍ່ຄືກັນປານໃດເນາະ. ແຕ່ວ່າຢູ່ໃນຊ່ວງເດືອນ 3 ເດືອນ 4 ນີ້ແມ່ນບຸນພະເວດໄດ໋ພີ່ນ້ອງເອີຍ ພາຍໃນເດືອນ 3 ເດືອນ 4 ນີ້ເນາະ ບາງຄົນກະເຮັດຫົວປີ ບາງຄົນກະເຮັດລ້າໆໄວ້ກະມີເນາະ ພີ່ນ້ອງເນາະ. ເອົາ ຄັນເຮັດໄວກະສະບາຍອີກແບບໜຶ່ງ ເພາະວ່າຄັນເຮັດໄປຢ່ອນໆໃສ່ເດືອນ 5 ເດືອນ 6 ຫຼາຍ ຈັ່ງໃດວ່າຝົນຊິມາແລ້ວກະຊິຍາກເນາະ ພີ່ນ້ອງເນາະ. ເອົາ ນ້ອງໆກະມີແຕ່ຜູ້ຈົບໆງາມໆ ຟ້ອນງາມເນາະ ເພິ່ນແຕ່ງໂຕເນາະ ກະມີຫຼາຍຊົນເຜົ່າໄດ໋ພີ່ນ້ອງເອີຍ ລາວເທິງ ລາວລຸ່ມ ລາວສູງ ກະວ່າກັນໄປເນາະ. ແລ້ວກະລາວລຸ່ມ ໂອ້ຍ ແມ່ໃຫຍ່ນັ້ນຮ້ອນແອວພຸ້ນ ສະມາອ່ອນແທ້ເດ້ເນາະ. ນີ້ກັນຫາສາລີກະຊິນັ່ງຢູ່ເທິງຫັ້ນແຫຼະເນາະ ນັ່ງຊ້າງເຂົ້າເມືອງເນາະ. ມີພະເວດສັນດອນ ມີຕາພາມແຫຼະເນາະ ພີ່ນ້ອງເນາະ. ມີຕົວລະຄອນຫຼາຍຄົນເນາະ ທີ່ມາສະແດງສົມມຸດໃຫ້ເບິ່ງເນາະ ພໍໄດ້ເຫັນພາບວ່າ ເພິ່ນເຮັດຈັ່ງຊີ້ ຄວາມປະຫວັດຄວາມເປັນມາແບບນີ້ເນາະ ພີ່ນ້ອງເນາະ. ບັນດານ້ອງໆທີ່ມາເຕັ້ນໃນມື້ນີ້ກໍໜ້າຮັກຫຼາຍພີ່ນ້ອງ ກະເຟຣນລີທີ່ສຸດເລີຍພີ່ນ້ອງເນາະ. ເຮົາວາດກ້ອງໄປຊິຖ່າຍຮູບຖ່າຍວິດີໂອ ເພິ່ນກໍຍັງທັກທາຍເຮົາເນາະພີ່ນ້ອງເນາະ. ເຟຣນລີຫຼາຍ ມ່ວນຊື່ນພີ່ນ້ອງເອີຍ ນ້ອງໆໜ້າຮັກຫຼາຍ. ເພິ່ນໄດ້ມາເຕັ້ນມາສະແດງສິລະປະເນາະພີ່ນ້ອງເນາະ. ອັນນີ້ກໍແມ່ນວ່າເພິ່ນຂຶ້ນໄປຖ່າຍຮູບເພິ່ນເດີ. ປົກກະຕິແຫ່ນີ້ແມ່ນແລ້ວແລ້ວເນາະ ແຫ່ສາມລອບ ວຽນໄປວຽນມາ ແລ້ວກໍເປັນການສຳເລັດເນາະພີ່ນ້ອງເນາະ. ແຕ່ວ່ານ້ອງໆເພິ່ນຂຶ້ນໄປຂະຊ້າງເນາະ ແລ້ວກໍໄປຖ່າຍຮູບຫັ້ນນະພີ່ນ້ອງ. ຖືວ່າຄຶກຄື້ນໃນມ່ວນຊື່ນເນາະພີ່ນ້ອງເນາະ. ບ້ານເຮົາກໍແບບນີ້ແລ້ວ ສຸກທຸກເມື່ອ ເມື່ອໄດ້ກັບບ້ານເນາະ. ຊິໄປຢູ່ໄກໄທຕ່າງອື່ນ ຢູ່ໄກຢູ່ກວ່າປານໃດກໍຢ່າເນາະ ແຕ່ວ່າກໍຍັງມີຄວາມຄິດຮອດບ້ານເກີດເມືອງນອນຢູ່ເນາະ. ຖ້າໄດ້ກັບມາບ້ານເກີດເມືອງນອນ ເຫັນວັດວາອາຮາມ ເຫັນບ້ານເຫັນເມືອງ ເຫັນພໍ່ເຫັນແມ່ພີ່ນ້ອງປ້ອງປາຍ ມັນເປັນຄວາມສຸກອີກແບບເນາະພີ່ນ້ອງ ທີ່ເຮົາໄດ້ກັບມາບ້ານເກີດຂອງເຮົາ. ໄດ້ກັບມາບ້ານມາເມືອງຂອງເຮົາ ກະມັນຍ້ອນໃຫ້ເຮົາຄິດເຫັນອະດີດເກົ່າໆ ອັນທີ່ສວຍສົດງົດງາມ ແລະກະຄວາມອົບອຸ່ນຂອງພີ່ຂອງນ້ອງ ຂອງບ້ານຂອງເມືອງຫັ້ນແຫຼະເນາະ. ຊຶ່ງວ່າບ້ານເຮົາມັນກະບໍ່ຄືກັບບ້ານອື່ນເດ້ ບ້ານໃຜຄືກັນ ຊຶ່ງເຮົາໄດ້ຜູກພັນກັນມາຕັ້ງແຕ່ເດັກນ້ອຍ ເຮົາເກີດຂຶ້ນມາແລ້ວ ເຮົາກໍເຂົ້າໃຈສະພາບແວດລ້ອມບ່ອນນັ້ນໄດ້ດີເນາະ. ເຖິງເຮົາຊິໄປຢູ່ຕ່າງປະເທດ ແຕ່ເຮົາກໍຍັງຄິດຮອດບ້ານ ຄິດຮອດເມືອງໃດ໋. ໂຕນີ້ແຫຼະເອີ້ນວ່າສຸກແບບທີ່ໄດ້ຢູ່ກັບສິ່ງທີ່ເຮົາເຄີຍຢູ່ ສຸກແບບທີ່ລຽບງ່າຍເນາະ. ເຮົາໄດ້ມາບ້ານເກີດກໍເຫັນພໍ່ເຫັນແມ່ ບາງຄົນບໍ່ໄດ້ມາກໍຍັງໄດ້ໂທຫາພໍ່ຫາແມ່ ກໍຍັງດີໃຈເນາະ ດີອົກດີໃຈເນາະ ພີ່ນ້ອງເນາະ. ອັນນີ້ແມ່ນຄວາມຮູ້ສຶກເດີ ພີ່ນ້ອງເດີ. ສະໜັບສະໜູນໂດຍບ່າວຈັນຈະເລີນໄຊເນາະ ແຮ່ຊາຍດິນຂົມ ຍິນດີຕ້ອນຮັບວ່າຊັ້ນເນາະ ທີ່ເປັນລົດຂະບວນເນາະ. ບ່ອນນີ້ແມ່ນບ່ອນພໍ່ຄ້າຊາວຂາຍເພິ່ນມາໄດ້ມາຂາຍເຄື່ອງ ເພິ່ນມາວາງບ່ອນສັດປຸງເປົ້າເນາະ ພີ່ນ້ອງເນາະ. ອາຊີບໃຜອາຊີບມັນໄດ໋ ພີ່ນ້ອງໄດ໋. ແຕ່ລະງານແຕ່ລະບຸນນີ້ເພິ່ນໄປແລ້ວເນາະ ສັດປຸງເປົ້າ ພີ່ນ້ອງ. ແລ້ວກໍຂາຍສິ່ງຂາຍຂອງ ຂາຍອາຫານຫວານຄາວເນາະ ພີ່ນ້ອງເນາະ. ຂາຍອາຫານຫວານຄາວ ແຕ່ລະບຸນແຕ່ລະບ້ານແຕ່ລະເມືອງເພິ່ນກໍໄປເດ້ ສາຍຂາຍນີ້. ຂ້າງນັ້ນກໍແມ່ນເຂົ້າຂຽບ ພີ່ນ້ອງ ບັ້ງເຂົ້າຫຼາມ ຂະໜົມເຂົ້າຕົ້ມແລ້ວ. ນີ້ວັດວາອາຮາມເພິ່ນກໍຈັ່ງຊີ້ເນາະ ກໍຖືວ່າງົດງາມແຫຼະ ສະອາດສະອ້າງດີໄດ໋ນະ ພີ່ນ້ອງເນາະ. ກວ້າງຂວາງເລີຍ ວັດວາອາຮາມເພິ່ນ ບ້ານໝໍ້ພຸ ຫຼັກ 24 ເມືອງປະທຸມພອນ ແຂວງຈຳປາສັກນີ້ເນາະ ພີ່ນ້ອງເນາະ. ບັນຍາກາດ ໂອ້ຍ ຄັກຫຼາຍເດີເວີຍ. ຂໍຖ່າຍຮູບໜ່ອຍເດີ. ຖ່າຍຄລິບໄດ້ຊື້ນຳເດີ. ໂອ້ຍ ແມ່ຄ້າມາຂາຍບັ້ງກະຫຼາມ ມາແຕ່ໃສເອື້ອຍ? ຮະ? ບ້ານຫຍັງເກາະ? ປະທຸມພອນ. ບ້ານຫຍັງ? ບ້ານສິນທຸ ສິນທຸ. ໂອ້ ມາແຕ່ຫຼັກ 36 ແມ່ຄ້າມາແຕ່ຫຼັກ 36 ມາຂາຍບັ້ງເຂົ້າຫຼາມ ຂາຍຂະໜົມ ຂະໜົມອັນນີ້ ມາຊື້ອຸດໜູນເພິ່ນແດ່ເດີ. ນີ້ຄືບັນຍາກາດບ້ານໝໍ້ພຸເດີພີ່ນ້ອງເດີ ນີ້ຢູ່ເທິງທ່າຫຼັກ 24 ບ້ານຫຼັກ 24 ພີ່ນ້ອງ. ບັນຍາກາດກໍຈະແນມເຫັນຝັ່ງຈຳປາສັກແບບນີ້ ພູແບບນີ້ເນາະ ງາມຫຼາຍພີ່ນ້ອງເອີຍ. ທຳມະຊາດສວຍສົດງົດງາມພີ່ນ້ອງ ໂອ້ຍ ຄັກແຮງພີ່ນ້ອງເອີຍ. ມື້ນີ້ກໍເປັນບຸນບ້ານໝໍ້ພຸ ຖືວ່າຄຶກຄື້ນມ່ວນຊື່ນຫັ້ນແຫຼະ ວ່າຊັ້ນຊະເນາະ. ໂອ້ຍ ຜູ້ຄົນມາກມາຍກ່າຍກອງຫຼາຍພີ່ນ້ອງເອີຍ. ສະບາຍດີຄັບ ພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນຄັບ. ມື້ນີ້ບ່າວລອນມາເບິ່ງ ມາຫຼິ້ນບຸນບ້ານ ບ້ານໝໍ້ພຸເນາະຄັບເນາະ. ບ້ານໝໍ້ພຸຢູ່ເມືອງປະທຸມພອນ ແຂວງຈຳປາສັກເດີພີ່ນ້ອງເດີ. ຈະເອີ້ນວ່າຫຼັກ 24 ກໍໄດ້ເນາະພີ່ນ້ອງ ເອີ້ນວ່າຫຼັກ 24 ເດີພີ່ນ້ອງເດີ. ບັນຍາກາດແຄມເທິງທ່າທີ່ຈະແນມເຫັນຝັ່ງຈຳປາສັກ ກໍຖືວ່າສວຍສົດງົດງາມພີ່ນ້ອງ. ບ່າວລອນມາສອງເທື່ອກັບນີ້ເນາະ ແຕ່ວ່າບໍ່ໄດ້ມາລົງເທິງທ່າ ບໍ່ໄດ້ມາເບິ່ງວິວເທິງທ່າວ່າເປັນແນວໃດເນາະ. ຕອນນີ້ໄດ້ມາເຫັນວິວເທິງທ່າ ມັນຄືເຮົາຈະແນມເຫັນເກາະລອນ ແລ້ວກະຈະແນມເຫັນພູທາງຈຳປາສັກເນາະພີ່ນ້ອງເນາະ ຄົນລະຟາກນ້ຳເນາະ. ອັນນັ້ນເມືອງຈຳປາສັກເນາະພີ່ນ້ອງເນາະ ກະຖືວ່າສວຍສົດງົດງາມພີ່ນ້ອງເອີຍ. ດຽວຊິໃຫ້ເບິ່ງບັນຍາກາດເນາະພີ່ນ້ອງເນາະ ເມືອງຈຳປາສັກ. ເນາະ ເບິ່ງພູເນາະ ເບິ່ງພູບັນຍາກາດພີ່ນ້ອງ ເບິ່ງພູບັນຍາກາດ ເບິ່ງພູບັນຍາກາດສວຍສົດງົດງາມພີ່ນ້ອງ. ຈະມີເກາະມີລອນເນາະ ຊາວບ້ານກະທຳການກະເສດ ປູກຜັກປູກນາ ປູກໝີ່ ປູກຜັກປູກໝີ່ພີ່ນ້ອງ ສວຍສົດງົດງາມຫຼາຍພີ່ນ້ອງ. ຫຼັງຈາກທີ່ເຮົາຖ່າຍຄລິບແລ້ວຢູ່ວັດເນາະ ເຮົາກະໄດ້ມາກິນເຂົ້າກິນນ້ຳເນາະ ຢູ່ເຮືອນລຸງເດີພີ່ນ້ອງເດີ ຢູ່ເຮືອນລຸງ ກະມີຫຼາຍຜູ້ຫຼາຍຄົນເນາະ ໝູ່ເພື່ອນ ມາກໜ້າຫຼາຍຕາ ມາກິນເຂົ້າສາມັກຄີຮ່ວມກັນເນາະ ເນື່ອງຈາກບຸນບ້ານພີ່ນ້ອງເອີຍ. ເຈົ້າພາບເຈົ້າສັດທາ ຂໍຂອບມຸກຂອບໃຈຫຼາຍໆເດີ ລຸງກັບປ້າເນາະ ອາຫານແຊບຫຼາຍພີ່ນ້ອງ ເຂົ້າປຸ້ນກະແຊບ ມີແຕ່ແນວແຊບໆ ພີ່ນ້ອງເອີຍ. ສຳລັບບັນຍາກາດງານບຸນບ້ານໜອງພູພອນ ແຂວງຈຳປາສັກ ກະຊິມີປະມານນີ້ລະພີ່ນ້ອງ ມ່ວນຊື່ນຫຼາຍພີ່ນ້ອງ. ຂອບມຸກຂອບໃຈເຈົ້າພາບເຈົ້າສັດທາເນາະ ກະຄືລຸງກັບປ້າເດີ ຕ້ອນຮັບຂັບສູ່ ມ່ວນຊື່ນຫຼາຍພີ່ນ້ອງ ແລ້ວກະອາຫານກະແຊບ. ນີ້ຄືນ້ອງກີນະເນຍ ແມ່ນອີ່ຫຼີບໍ່? ແຕ່ວ່າຍັງບໍ່ເຊື່ອຢູ່. ເຮີ້ຍ ຜົວຂ້ອຍແຮງຫຼາຍ.